ະບາຍດີ, ມື້ນີ້ເຮົາຈະມາເວົ້າເລື່ອງແບບຕົວຢ່າງ ຫຼືວ່າວິທີເນາະ, ວິທີຮຽນເກັ່ງ, ຮຽນເກັ່ງ ເຊິ່ງທຸກຄົນຈະໄດ້ຮຽນໝົດ. ວິທີໃຜກໍຢາກໄດ້. ຂໍ້ທີໜຶ່ງ ຕ້ອງຍົກໂຕະໄວ້ທາງໜ້າ ຫຼື ນັ່ງທາງໜ້າ. ຕໍ່ໄປ ຂໍ້ທີສອງ ຕ້ອງຮຽນໃນຫ້ອງລັບ. ຮຽນຫ້ອງລັບແນວໃດ? ລະຄືຕ້ອງໄດ້ຮຽນຢູ່ຫ້ອງຂອງຕົວເອງ ຫຼືວ່າບ່ອນທີ່ບໍ່ມີໃຜຢູ່ເນາະ, ໄດ້ຮຽນລັບໆ. ຂໍ້ຕໍ່ໄປ ຂໍ້ທີສາມເນາະ. ບໍ່ຮຽນເກີນ 40 ເຖິງ 45 ນາທີຕໍ່ມື້. ເຮົາຕ້ອງໄດ້ຮຽນຕັ້ງແຕ່ 1 ນາທີເນາະ, ເລີ່ມແຕ່ 1 ນາທີ, ເລີ່ມແຕ່ທຳອິດຈົນເຖິງ 45 ນາທີ, ໃຫ້ພັກຜ່ອນ, ພັກຜ່ອນສະໝອງ. ຂໍ້ຕໍ່ໄປ ຂໍ້ທີສີ່ ຕ້ອງມີປຶ້ມບົດຝຶກຫັດ ຫຼື ປຶ້ມແກ້ບົດຝຶກຫັດທ້າຍບົດ. ເຊິ່ງສຳຄັນທີ່ສຸດນີ້ ບໍ່ແມ່ນຈະຕ້ອງມີຫຼາຍຫົວ, ຕ້ອງໄດ້ຊື້ມາຮຽນເນາະ. ຂໍ້ຕໍ່ໄປ ຂໍ້ທີຫ້າ ໝັ່ນແກ້ບົດຝຶກຫັດທ້າຍບົດ. ຂໍ້ນີ້ສຳຄັນທີ່ສຸດ ອັນດັບໜຶ່ງເລີຍວ່າ ຕາມທີ່ຂ້ອຍຮຽນ ຂ້ອຍກໍມັກແຕ່ຂໍ້ນີ້, ເຮົາຈຶ່ງຈະໄດ້ຮູ້ການຮຽນ. ໝັ່ນແກ້ບົດຝຶກຫັດທ້າຍບົດທີ່ສຸດ, ເຮົາຈຶ່ງຮຽນເກັ່ງໄດ້. ຂໍ້ຕໍ່ໄປ ຂໍ້ທີຫົກ ຄວນໃຫ້ກຳລັງໃຈຕົວເອງ. ຄືແນວໃດຄວນໃຫ້ກຳລັງໃຈຕົວເອງ? ກໍຄືຕ້ອງໄດ້ຊື້ອັນນີ້ອັນນັ້ນ ຂະໜົມເນາະ ຂອງກິນມາໄວ້ໃນຕອນຄົ້ນຄວ້າບົດຮຽນເນາະ. ແບບນີ້ຄວນໃຫ້ກຳລັງໃຈຕົວເອງ, ບໍ່ແມ່ນເອົາຄົນມາປອບໃຈເນາະ. ຂໍ້ຕໍ່ໄປ ຂໍ້ທີເຈັດ ຕ້ອງຮຽນໄປກ່ອນ ຫຼື ເຮົາຕ້ອງຄົ້ນຄວ້າໄປກ່ອນວ່າເຮົາຈະຮຽນ, ຕົວຢ່າງວ່າເຮົາຈະຮຽນມື້ອື່ນວິຊາຫຍັງ, ບົດຮຽນຫຍັງ, ເຮົາຕ້ອງໄດ້ຮຽນມື້ນີ້, ຮອດມື້ອື່ນເຮົາຈະໄດ້ຮຽນງ່າຍຂຶ້ນ. ສຳຄັນທີ່ສຸດໃນຂໍ້ນີ້ ຕ້ອງຮຽນໄປກ່ອນແລ້ວເນາະ ຈຶ່ງຈະເກັ່ງໄດ້. ຕໍ່ໄປ ຂໍ້ທີແປດ ຮຽນຜ່ານອິນເຕີເນັດ ຄືຕ້ອງໄດ້ຄົ້ນທາງຢູທູບບໍ, ທາງກູເກີບໍ, ສ່ວນຫຼາຍຈະແມ່ນທາງກູເກີເນາະ, ຄົນເຮົາຈະຄົ້ນຫຼາຍທີ່ສຸດ, ແລ້ວກະທາງກູເກີ ເບິ່ງວິດີໂອແດ່ ແລ້ວກະເບິ່ງຜ່ານກູເກີໄດ້. ຂໍ້ຕໍ່ໄປ ຂໍ້ເກົ້າ ໝັ່ນອ່ານໜັງສືຕ່າງໆ ຫຼື ເອກະສານຕ່າງໆ. ເຮົາຈະໄດ້ອ່ານຢູ່ຫ້ອງສະໝຸດບໍ ຫຼື ຈະອ່ານຕາມເອກະສານຂອງຕົວເອງມີຢູ່ເຮືອນ ຫຼືວ່າຮຽນໜັງສືຫັ້ນແຫຼະ. ອ່ານ, ໝັ່ນອ່ານທີ່ສຸດ ເຮົາຈຶ່ງຈະເກັ່ງໄດ້. ຕໍ່ໄປ ເປັນຫວັດໜ້ອຍໜຶ່ງເນາະ. ຂໍ້ທີ 10 ຮຽນຈາກສັງຄົມ ແລະ ໝູ່ເພື່ອນ ຄືຕ້ອງໄດ້ຮຽນຈາກກິດຈະກຳ ຫຼື ການເຮັດ ຫຼື ການເວົ້າຂອງຄົນອື່ນຢູ່ໃນສັງຄົມທີ່ເຮົາໄດ້ເຂົ້າຮ່ວມເຮັດ. ເຮົາກໍຈະໄດ້ບົດຮຽນນຳເຂົາ ຫຼືວ່າສິ່ງທີ່ເຮົາບໍ່ຮູ້ເຂົາຈະອະທິບາຍໃຫ້ເຮົາ. ອັນນີ້ຄືຮຽນຈາກສັງຄົມ ແລະ ໝູ່ເພື່ອນເນາະ. ໝົດສ່ຳນີ້ເນາະ. ຂໍສຳລັບຄລິບນີ້ ໃຫ້ຕິດຕາມຄລິບໜ້າເນາະ.